ກັນຄວາມສະຫງົບປະຊາຊົນ ແມ່ນກຳລັງປະກອບອາວຸດປະຕິວັດຂອງພັກ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ, ນຳພາເດັດຂາດໂດຍກົງ ແລະ ຮອບດ້ານ. ເປັນກຳລັງທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຮັບໃຊ້ປະຊາຊົນ. ຍາມໃດກໍຮັບໃຊ້ປະຊາຊົນຢ່າງບໍ່ມີຂອບເຂດ ແລະ ເງື່ອນໄຂ. ຢູ່ໃຕ້ການຄຸ້ມຄອງຂອງລັດ, ມີພາລະບົດບາດປົກປັກຮັກສາສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ກຳລັງປ້ອງກັນຄວາມສະຫງົບປະຊາຊົນ ໄດ້ກຳເນີດຂຶ້ນໃນເງື່ອນໄຂສະພາບແວດລ້ອມ ແລະ ຄວາມຈຳເປັນພາວະວິໄສຂອງພາລະກິດປະຕິວັດ ເພື່ອປ້ອງກັນຄວາມປອດໄພໃຫ້ແກ່ຜູ້ນຳແນວລາວຮັກຊາດ, ໂດຍເລີ່ມແຕ່ນ້ອຍຫາໃຫຍ່, ມີຫຼາຍລາວວິຊາສະເພາະ ປະກອບດ້ວຍນາຍ ແລະ ພົນຕຳຫຼວດ ທີ່ໄດ້ຜ່ານການຝຶກຝົນຫຼໍ່ຫຼອມຕົນເອງໃນຂະບວນການວຽກງານຕົວຈິງ, ບຳລຸງກໍ່ສ້າງຢູ່ສະຖາບັນການສຶກສາທັງພາຍໃນ ແລະ ຕ່າງປະເທດ. ຕະຫຼອດໄລຍະເວລາ 60 ປີຜ່ານມາ, ກຳລັງປ້ອງກັນຄວາມສະຫງົບປະຊາຊົນ ໄດ້ຄຽງບ່າຄຽງໄຫຼ່ກັບກອງທັບ ແລະ ປະຊາຊົນລາວບັນດາເຜົ່າ ຕໍ່ສູ້ຕ້ານກັບພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່ ຈົນໄດ້ຮັບໄຊຊະນະ. ໃນໄລຍະໃໝ່ນີ້ ຍິ່ງໄດ້ເພີ່ມທະວີຄວາມຮັບຜິດຊອບຂອງຕົນ ເຂົ້າໃນການປົກປັກຮັກສາຄວາມສະຫງົບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ, ຫັນລົງກໍ່ສ້າງຮາກຖານການເມືອງ, ຕ້ານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ ເຊັ່ນ ບັນຫາຢາເສບຕິດ, ການຄ້າມະນຸດ, ໂຄງການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ແລະ ບັນຫາອາຊະຍາກຳອື່ນໆ ໄປພ້ອມກັບການກໍ່ສ້າງປັບປຸງພັກພະນັກງານ ແລະ ອົງການຈັດຕັ້ງມະຫາຊົນ, ຮັບປະກັນການປະຕິບັດນະໂຍບາຍຂອງພັກຢ່າງຖືກຕ້ອງ, ປະກອບວັດຖຸເຕັກນິກທີ່ທັນສະໄໝ, ເອົາໃຈໃສ່ວິໄຈຂໍ້ມູນຂ່າວສານຖືກຕ້ອງ, ວ່ອງໄວ, ຮັບປະກັນໃຫ້ແກ່ການນຳພາບັນຊາ, ປະຕິບັດແນວທາງການຕ່າງປະເທດ ເພື່ອຍາດແຍ່ງການສະໜັບສະໜູນ ແລະ ຍົກສູງບົດບາດຂອງກຳລັງປ້ອງກັນຄວາມສະຫງົບໃນເວທີພາກພື້ນ ແລະ ສາກົນ. ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ກຳລັງປ້ອງກັນຄວາມສະຫງົບປະຊາຊົນ ໄດ້ມີມູນເຊື້ອຕໍ່ສູ້ອັນພິລະອາດຫານ, ມີນ້ຳໃຈເສຍສະຫຼະເພື່ອຊາດເພື່ອປະຊາຊົນ, ມີຄວາມຈົງຮັກພັກດີ, ຊື່ສັດບໍລິສຸດຕໍ່ພັກ, ມີຄວາມສາມັກຄີເປັນເອກະພາບ, ມີລະບຽບວິໄນເຂັ້ມງວດ, ເວລາໃດ, ໃນສະຖານະການໃດກໍເດັດດ່ຽວ ແລະ ເດັດຂາດ ປົກປ້ອງສິດຜົນປະໂຫຍດລວມຂອງຊາດ ແລະ ຂອງປະຊາຊົນລາວບັນດາເຜົ່າ. ຄຳນັບຊົມເຊີຍ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 60 ປີ ຢ່າງສຸດໃຈ.